ຄົນນີ້ນະກໍຄືຊອຍປາເນາະ. ສະຫວັດດີຄັບທຸກຄົນ ມື້ນີ້ຂ້ອຍຈະພາມາກິນນະຄັບ ນີ້ຄືຊອຍປານະ ແຈ່ວນະ ແຈ່ວ ມາກິນເລີຍນະທຸກຄົນ ເອົາເລີຍ ເດີ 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 ຫຍອງ ຫຍອງເລີຍນະຄັບວ່າ ເອົາເຟີດິ ໃສ່ເຟີຊະບໍ່ ເຟີເລີຍ ສະກ້ອຍຜັກ ເຟີຟັນມັນ ກິນເລີຍນະຄັບ ນີ້ຄືນ້ຳແຈ່ວ. ມັນກໍແຊບຢູ່ນະ ພໍກິນໄດ້. ນີ້ມັນຄືໃບໝາກເດືອຍນະ. ທຸກຄົນ ຜັກບຸ້ງແດງນະ. ປາສົດໆເລີຍນີ້ ຊອຍສົດໆເລີຍ ປາສົດພີ່ນ້ອງ. ນີ້ຄືນ້ຳຕົ້ມ. ປານິນນີ້. ມາເດີທຸກຄົນ ມາເດີ. ເອີຍ ບໍ່ໄດ້ກິນເທື່ອ ຜາເນາະ ແຊບອີ່ຫຼີ ພຸ້ນນະ ພຸ້ນນະ. ຈ້ຳເຂົ້າໜຽວຮ້ອນໆ ວ່າດິ ເຂົ້າໜຽວເຢັນໆ. ຫອມ ຜັກຫອມ. ແຊບໆ. ນີ້ຄືໃບເດືອຍທ່ານຜູ້ຊົມ ນີ້ຄືຜັກບຸ້ງ. ນີ້ກໍຄືຜັກບຸ້ງແດງ ຄຳໃຫຍ່ໆ ໜຶ່ງແສນ ຄຳໃຫຍ່ໆ ເລີຍ. ແຊບອີ່ຫຼີ. ລືມບອກໄປ ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າ. ໄຮ່ຢູ່ນາເນາະ ກິນຍາມຮ້ອນເດ້. ທັງເຜັດທັງຮ້ອນ ເຂົ້າກັນດີ. ຄຳໃຫຍ່ໆ ນີ້ ກິນໂຊຕິ ຫຼືວ່າ ລົມປາຢູ່ບໍ່ນີ້? ນີ້ຊິຫຍ້ຳບໍ່ໄດ້ ຄຳໃຫຍ່ນະ. ແຊບໆ. ຝາກກົດ Subscribe ກົດໄລກົດແຊໃຫ້ເຮົານະ. ຢູທູບເບີຫຼາຍເນາະ ຢູທູບເບີພາກິນຢ່າງດຽວເນາະ ຕອນນີ້ ຊ່ວງນີ້ພາກິນ ຄິດເພງຍັງບໍ່ອອກ. ສົດໆ ໃນປາ. ຕາຍ ເລີຍພຸ້ນນະ ແຊບໆ. ຄຳສຸດທ້າຍແລ້ວນີ້ ໂອ້ຍ ອີ່ມນະ. ຊິພາກິນແຊບໆ ຄຳສຸດທ້າຍ ຄຳໃຫຍ່ເນາະ. ຄຳສຸດທ້າຍເດີທຸກຄົນເດີ ເອີ ນະ. ແຊບ ແຕ່ວ່ານະ. ເຮົາກະຊິ ຈົບຄລິບພຽງເທົ່ານີ້ເນາະ ຝາກທຸກຄົນກົດ Subscribe ກົດໄລ ກົດແຊໃຫ້ເຮົາເນາະ ກະເພື່ອເປັນກຳລັງໃຈໃຫ້ເຮົາເນາະ ຢ່າລືມກົດຕິດຕາມເນາະ ເຢ້.